ມາກັນອີກແລ້ວເນາະ ກັບເທັກນິກດີໆ ທີ່ມາແຊໃຫ້ກັບທຸກຄົນໄດ້ມີເທັກນິກດີໆ ໄປສ້າງກຳໄລຈາກຕະຫຼາດນຳກັນ ໃຫ້ທຸກຄົນເບິ່ງ ແລະ ເອົາເປັນກໍລະນີສຶກສາເດີ. ສຳລັບຄລິບວິດີໂອນີ້ ຢາກມາແຊເທັກນິກໃຫ້ສອງອໍເດີເນາະ ວ່າເຮົາຄວນຊື້ແບບໃດ ຄວນຂາຍແບບໃດ ໃນເທັກນິກເນີ້ຍ ໃນອໍເດີແບບນີ້ ໃນຕະຫຼາດແບບນີ້ ກຣາຟແບບນີ້ ເຮົາຄວນອອກອໍເດີແບບໃດ ເຮົາຈະຊື້ຍ້ອນຫຍັງ ຂາຍຍ້ອນຫຍັງເນາະ ເບິ່ງນຳກັນເດີ. ຕອນນີ້ເຮົາກໍມາຢູ່ຕະຫຼາດຂອງໂຊລານາ ເຊິ່ງເປັນຕະຫຼາດຂອງຄຣິບໂຕເດີ ເປັນຕະຫຼາດຂອງຄຣິບໂຕ. ເຮົາມາເບິ່ງວ່າມື້ນີ້ເຮົາຈະສ້າງກຳໄລແບບໃດ ເຮົາຈະອອກອໍເດີຊື້ ອອກອໍເດີຂາຍແບບໃດເນາະ ມາເບິ່ງນຳກັນເດີເນາະ. ຄືເຮົາສັງເກດໄດ້ວ່າບໍລິເວນນີ້ເປັນຈຸດທີ່ມັນກົດດັນລາຄາຊື້ຂຶ້ນໄປ ເປັນເທຣນຂາຂຶ້ນເນາະ ເຮົາຮູ້ແລ້ວວ່າມັນເປັນເທຣນຂາຂຶ້ນ ທີ່ວ່າມັນລົງມາຮອດບໍລິເວນນັ້ນ. ໃນເມື່ອໂຊນນີ້ມັນລົງມາຮອດແລ້ວເນາະ ມັນລົງມາຮອດປຶບເນາະ ເຮົາເບິ່ງຍ້ອນຫຼັງ ຍ້ອນຫຼັງມັນຂຶ້ນໄດ້ສາມແທ່ງເນາະ ສາມແທ່ງ ແຕ່ອັນນີ້ຂຶ້ນໄປແທ່ງດຽວແລ້ວເນາະ. ສະນັ້ນອໍເດີນີ້ມາໄປ 15 ຫຼຽນ ຊື້ຂຶ້ນເນາະ ຈັ່ງໃດແຈກກໍຊື້ຂຶ້ນເນາະ ເພາະວ່າສັງເກດຍ້ອນຫຼັງນະ ຕາມອະດີດຂອງມັນ ມັນຢູ່ບໍລິເວນນີ້ເນາະ ຂຶ້ນໄປຫາໂຊນເທິງນີ້ນະເນາະ ຂຶ້ນໄປຫາໂຊນເທິງນີ້ນະ. ນີ້ຄືສາເຫດທີ່ແຈັກກົດຊື້ຂຶ້ນໄປເນາະ. ໃນເມື່ອມັນລົງມາຮອດໂຊນທີ່ມີການກົດລາຄາຊື້ຂຶ້ນໄປ ເຮົາກໍທຳການກົດຊື້ຂຶ້ນເນາະ. ນີ້ດຽວຕີເສັ້ນໃຫ້ເລີຍນະ ແຕ່ນີ້ມານີ້ ນີ້ເຮົາສາມາດຕີໄດ້ນີ້ ປຶບ ເປັນຮູບສາມແຈເນາະ ສາມຫຼ່ຽມ ກໍຈະເປັນປະມານນີ້ນະ ສຳລັບເທັກນິກທີ່ເຮົາມານຳໃຊ້ໃນມື້ນີ້ເນາະ. ໂອເຄນະ ກໍຖືວ່າວິນ ມີກຳໄລເນາະ. ໂອເຄບໍ່? ເອົາໄປປັບນຳໃຊ້ເນາະ. ແລະ ບັດນີ້ເຮົາມາເບິ່ງອີກເນາະ ອໍເດີໜຶ່ງເດີ ວ່າອໍເດີນີ້ເຮົາຄວນອອກແບບໃດເນາະ ຄວນຊື້ຫຼືຄວນຂາຍ. ດຽວເຮົາເອົາເສັ້ນນີ້ອອກກ່ອນເນາະ 15 ຫຼຽນຄືເກົ່າ. ຕົ້ນທຶນທີ່ຈະອອກ ເຮົາກໍຕ້ອງອອກຕົ້ນທຶນທີ່ຕົວເອງຍອມຮັບຄວາມສ່ຽງໄດ້ ເພາະທຸກການລົງທຶນຜົນຕອບແທນມັນບໍ່ມີຫຍັງແນ່ນອນ. ສະນັ້ນເຮົາອອກໄປແລ້ວ ໃຫ້ເຮົາຄິດຊະວ່າເງິນຕົວນີ້ເຮົາເສຍມັນໄປ ເຮົາຖິ້ມມັນໄປເນາະ. ນີ້ຄືກົດເກນຂອງການລົງທຶນ ທຸກການລົງທຶນມັນມີຄວາມສ່ຽງເບິດເນາະ. ດຽວຕໍ່ໄປເນາະ ອໍເດີນີ້ກໍບໍ່ໄດ້ອອກຊ້ຳເນາະ ບໍ່ໄດ້ອອກຊ້ຳເນາະ. ຄືອະດີດເນາະ ອະດີດມັນກໍກໍ່ໂຕເປັນເທຣນເນາະ ແຕ່ວ່າແທ່ງທີສາມນີ້ເປັນແທ່ງຂາຍເນາະ ເຮົາກໍບໍ່ຟ້າວອອກເທື່ອ ເຮົາລໍຖ້າອອກຈັງຫວະທີ່ເຮົາໝັ້ນໃຈເທົ່ານັ້ນເນາະ. ໂຊນນີ້ກໍຍັງເປັນຈຸດກົດດັນລາຄາ ສັງເກດໄດ້ເນາະ ເພາະວ່າໜຶ່ງແທ່ງ ສອງແທ່ງ ສາມແທ່ງ ທີ່ວ່າບໍ່ສາມາດຫຼຸດໂຊນນີ້ໄດ້ເນາະ. ອະດີດຂອງມັນກໍເດ້ ຈຸດນີ້ທີ່ວ່າລົງມາຕ່ຳ ເຫັນບໍ່ ລົງມາກໍຕ່ຳຂຶ້ນ ຕ່ຳຂຶ້ນເນາະ ແຕ່ປິດຂາຍເນາະ. ຕໍ່ເມື່ອຖ້າຫາກວ່າມັນຫຼຸດເສັ້ນນີ້ລົງມາເນາະ ຫຼຸດເສັ້ນຕົວນີ້ລົງມາປຶບ ເຮົາຈະທຳການກົດຂາຍທັນທີ. ຖ້າຫາກວ່າມັນບໍ່ທະລຸ ເຮົາຈະທຳການກົດຊື້ຂຶ້ນເດີ. ສຳລັບໃນບໍລິເວນນີ້ເດີ ມາເບິ່ງນຳກັນເດີ. ຖ້າຫາກວ່າມັນຫຼຸດລົງມາ ເຮົາຂາຍເລີຍນະ. ຖ້າວ່າມັນບໍ່ຫຼຸດ ເຮົາຊື້ ເພາະເຮົາຮູ້ເລີຍວ່າໂຊນນີ້ເປັນຈຸດກົດດັນຊື້ເນາະ. ຖ້າວ່າມັນບໍ່ທະລຸ ສະແດງວ່າກົດດັນຊື້ ເຮົາກໍຊື້ຂຶ້ນໄປເນາະ ບໍ່ຍາກເນາະ ຊື້ຂຶ້ນໄປເລີຍດຽວນີ້. ຄວາມສ່ຽງມັນກໍສູງເດີ. ນີ້ ສັງເກດໄດ້ສອງຈຸດນີ້ເນາະ ດຽວແຕ້ມໃຫ້ເບິ່ງເລີຍເນາະ. ອັນນີ້ຄືຈຸດທີໜຶ່ງເນາະ ຈຸດທີໜຶ່ງເນາະ ຈຸດນີ້ຈຸດທີສອງເນາະ. ສອງຈຸດນີ້ນະ ມັນບົ່ງບອກວ່າມັນເປັນຈຸດກົດດັນລາຄາຊື້ ສະນັ້ນເຮົາຕ້ອງລໍຖ້າ ຖ້າເຮົາຕີເສັ້ນໄວ້ແລ້ວ ເຮົາລໍຖ້າອອກຈັງຫວະນີ້ກໍໄດ້ ອໍເດີດຽວກໍໄດ້ນະ. ມາເບິ່ງອໍເດີນີ້ຈະເກີດປະຕິກິລິຍາແບບໃດ ຈະສະວິງຫຼືບໍ່? ສາມ ສອງ ໜຶ່ງ ວິນ. ນີ້ແຫຼະທຸກຄົນນະ ການເທຣດຕ້ອງມີຫຼັກການໃນການອອກອໍເດີ ຈະອອກຊື້ຫຼືອອກຂາຍ ເຈົ້າຕ້ອງມີສາເຫດວ່າຈະຊື້ຍ້ອນຫຍັງ ຂາຍຍ້ອນຫຍັງເນາະ. ອັນນີ້ກໍເປັນສອງອໍເດີທີ່ແນະນຳຈຸດສັງເກດວິທີອອກອໍເດີໃຫ້ແບບແມ່ນຍຳ ຄືຫຼັກໆ ຫຼັກການທີ່ໃຊ້ຄືແນວຮັບແນວຕ້ານເນາະ ທີ່ຊັດເຈນ ສັງເກດຈຸດກົດດັນລາຄາຂອງມັນໃຫ້ເປັນ. ສຳລັບຄລິບວິດີໂອນີ້ ຫວັງວ່າທຸກຄົນຈະໄດ້ບົດຮຽນ ແລະ ເທັກນິກດີໆໄປປັບນຳໃຊ້. ສຳລັບຄລິບວິດີໂອນີ້ ບາຍບາຍທຸກຄົນເນາະ ເຈີກັນໃໝ່.